ຜ້າມາອີກ ມີເຄື່ອງຂອງເຕັມຕະລຸມຕະລ່າງເຮືອນເລີຍບາດນີ້ເນາະ. ມີຫຍັງແດ່ນ້ອງແຕ? ຄົບເບິດເລີຍນະ ຄົບເບິດເລີຍ. ບໍ່ແລ້ວ ໜ້າມັນກົ້ມລົງ ມັນກໍບໍ່ເຫັນຮຸ່ງແລ້ວ. ເອີ ໄດ້ແລ້ວ ຖືກແລ້ວ. ເອົາໂຕນີ້ເລີຍ ໃສ່ນີ້ເລີຍ. ທາງນ້ອງເພິ່ນຕິດຕັ້ງໄຟໂຊລາ ພີ່ນ້ອງເອີຍເນາະ. ມັນເລີຍຍັງ ໂອ້. ເອົາ ພີ່ນ້ອງເອີຍ ມາຕໍ່ກັນອີກເນາະ ມາອີກບາດນີ້ ປາໂທ້ ເຄື່ອງຂອງເຕັມຕາລ່າງເຮືອນຕາລ່າງຊານ ພີ່ນ້ອງເອີຍ. ໄດ້ຫຍັງມາອີກເດ້ ບ່າວແອນບາດນີ້ເນາະ. ຫວຽດມາເລາະຂາຍເຄື່ອງຫຍັງເດ້ນີ້ເນາະ. ຂາຍເຄື່ອງເລີຍເດີ. ຮະ ສະບາຍດີ. ອໍ ນຶກວ່າຫວຽດນະ. ຄືຫວຽດບໍ່? ໂອ້ ຄືຫວຽດ ຄືອັນແກວໄປບາດນີ້. ສ່ວນຫຼາຍເຫັນຫວຽດນະ ເອີ ເຮັດທີລະມັນຊິລວຍຫັ້ນນະ. ເອີ ກໍເລີຍເອົາແບບ ເອົາສູດນີ້ເລີຍ. ແມ່ນ. ສະບາຍດີເດີພີ່ນ້ອງເດີເນາະ. ເຈົ້າເຫັນບໍ່ຫວຽດແຕ່ກ່ອນຫາຂາຍຕາມບ້ານເຮົາ ປັ່ນລົດຖີບ ປ່ຽນຈາກລົດຖີບເປັນລົດຈັກ ຈາກລົດຈັກເປັນລົດຮຸນໄດເດ້ ຄູ່ມື້ນີ້ ເຈົ້າວ່າບໍ່? ແມ່ນ ແມ່ນ. ຂ້ອຍກໍເຮັດຄືກັນກ່ອນ. ເອີ ບາງເທື່ອອັນ ບາງເທື່ອໄດ້ລົດງາມ. ເອີ ໂອ້ຍ ຈັກໜ້ອຍກໍໄດ້. ເທື່ອໄດ້ລົດງາມ. ເອີ ຈັກໜ້ອຍກໍໄດ້ ພີ່ນ້ອງເອີຍເນາະ. ງາມແຮງເນາະ. ເອີ ງາມບໍ່? ງາມແຮງເລີຍ ເຫຼື້ອມແຮງເລີຍ. ມັນບໍ່ໄດ້ຢຽບຂີ້ດິນມາບໍ່ນີ້ ຄືວ່າ. ໂອ້ຍ ໃຊ້ລະບົບບິນເອົາໄດ້ນີ້ນະ. ເອີ ບິນມາເລີຍ. ເຄີຍຂຶ້ນແລ້ວ ເຄີຍນັ່ງແລ້ວ. ເອີ ແມ່ນຢູ່. ບໍ່ແອນ ນ້ອງກໍເລີຍວ່າມື້ນີ້ນະເທິງນ້ອງມາ ບັດເພິ່ນພັດໄປລ້າງ ມາລ້າງລົດມື້ນີ້ນະ. ເອີ ມັນກໍເລີຍເຫຼື້ອມແດ່ ແຕ່ເກົ່າກໍບໍ່ໄດ້ເຫຼື້ອມດອກ ມື້ນີ້ລ້າງຊື່ໆ. ຝົນກໍຕົກຫ້ຳອີກ ຝົນກໍຕົກຫ້ຳອີກ ບັດແຮງເຫຼື້ອມຕື່ມບັດນີ້. ເຫັບຕົກມື້ນີ້ ມາເຫັບຕົກອີກແລ້ວບັດນີ້ ບໍ່ແອນເດ້. ໄດ້ມື້ນີ້ ນີ້ແຫຼະ. ເອີ ໂຕ ພີ່ນ້ອງເອີຍເນາະ ບໍ່ແອນເຈົ້າເອົາມາເດ້ນີ້ ຄືຫຼາຍແທ້ນີ້. ເດ້ ໂອ້ ອັນເດ້ລົດກະບະ. ເອີ ນີ້ບໍ່ລົດກະບະເຈົ້ານະ? ແມ່ນ. ເອີ ຈັກລໍ້ນີ້? ສາມລໍ້ບໍ່? ສາມລໍ້ ສາມລໍ້ ສີ່ລໍ້ເນາະ. ເອີ ໂອ້ຍ ແລ້ວບໍ່ໂທຫາຂ້ອຍເຮີ້ຍ ວ່າຊັ້ນ ແກ່ເຄື່ອງໃຫ້ແດ່ ເຈົ້າຊິມາທາງນີ້ຢູ່ບໍ່ວະ ບໍ່ຖາມແດ່ເນາະ. ເອີ ມີເງິນໃສ່ນ້ຳມັນ ບໍ່ໃສ່ກໍແກ່ມາໃຫ້ນະ ບໍ່ຄ່ອຍມາທາງນີ້ຢູ່. ວ່າເຈົ້າມາຮອດກ່ອນ. ເອີ ເພາະວ່າ ໂອ້ ເຈົ້າມາທາງນີ້ຢູ່ບໍ່ ກາຍມາທາງນີ້ບໍ່ ໄປເອົາເຄື່ອງມາໃຫ້ແດ່ ກໍຊິໄປເອົາຢູ່ ພີ່ນ້ອງເນາະ ບໍ່ຮູ້. ອີກຢ່າງເຈົ້າກໍມາແຕ່ເຊົ້ານະ. ເອີ ບໍ່ຢາກລົບກວນແດ່ຫັ້ນແຫຼະພີ່ນ້ອງ. ໂດຍ ໂດຍ ບໍ່ເປັນຫຍັງເນາະ ກໍວ່າມີຫຍັງກໍໂທຫາໄດ້ ພີ່ນ້ອງເອີຍ. ບໍ່ແຊນສຳພາດເລີຍເດີ. ເອີ ຮະ ສຳພາດເລີຍເດີ. ເອົ້າ ບໍ່ ຂ້ອຍຊິຕິດດອກໄຟກັບເພິ່ນກໍໄດ້. ເອີ ຢາກຕິດດອກໄຟບໍ່ນະ? ແມ່ນໆ ທັງແມ່ນ. ໂອ້ ຈະເອົາອັນໄຟໂຊລາມາບໍ່? ສອງດອກ. ເອີ ພີ່ນ້ອງເອີຍເນາະ ຕັດພາບມາອີກ ມີເຄື່ອງຂອງເຕັມຕະລຸມຕະລ່າງເຮືອນເລີຍບາດນີ້ເນາະ. ມີຫຍັງແດ່ນ້ອງແຕ? ຄົບເບິດເລີຍນະ. ຄົບເບິດເລີຍ. ເອີ ຂາດຢ່າງໜຶ່ງຄືຖ່ານ. ຖ່ານ. ໂດຍ ອໍ ຍັງຖ່ານ ແລະໃສ່ຟືນແຖວນີ້ແຫຼະກ່ອນ ຜູ້ຫັກໄມ້ຫັກຕອກແຖວນັ້ນແຫຼະມາໃສ່. ແບ່ງໄປເຮັດກິນນຳແມ່ຕູ້ກ່ອນ. ເອີ ແມ່ນໆ ຫັກຍໍມາກິນຢູ່ພີ້ແຫຼະ. ເອີ ບໍ່ຍາກດອກເນາະ ພີ່ນ້ອງເອີຍ ເຮົາກະນັ້ນແຫຼະ ຈຸອັນໄປກ່ອນ. ໂອ້ ພີ່ນ້ອງເອີຍ ໂອ້ເນາະ ເອົາຂຶ້ນໄວ້ແດ່ ໄດ້ມີເຂົ້າສອບໜຶ່ງ. ໂອ້ ມີສາດ ມີອັນທີ່ຢູ່ທີ່ນອນ ຄົບເບິດເລີຍນະ. ປາໂທ້ ພີ່ນ້ອງເອີຍເນາະ ມາຮອດປຸບກໍເຄື່ອງຄົບເບິດເລີຍ ຄັກໆເລີຍ. ໂອ້ ໄຟໂຊລາ ໂຊລາກະ ພີ່ນ້ອງເອີຍ. ມັນໄຕ້ບໍ່? ບໍ່ແອນເພິ່ນຈັດມາໃຫ້ເຕັມທີ່ເລີຍເນາະ. ໂອ້ໂຫ ຄົງຊິສະຫວ່າງແບບໃນຮູບນີ້ເລີຍເນາະ ສະຫວ່າງແບບຄືໃນຮູບນີ້ເລີຍເດ້ເນາະ. ຈັກດອກນີ້ເນາະ? ສອງບໍ່? ແມ່ນ ດອກໜຶ່ງກໍ 600,000 ບໍ່ແອນ. ປາໂທ້ ຂອງ ໂອ້ ຂອງໄທເລີຍເດ້ນີ້ ນີ້ ໂຕ ບໍ່ແອນ ບໍ່ແອນ ເຈົ້າຊື້ຢູ່ໃສນີ້? ມັນເປັນຈັ່ງໃດ? ມັນ ບໍ່ ມັນຄົງຊິດີຫັ້ນນະ. ມັນງາມບໍ່? ຄົງຊິດີຫວາ. ໂຊລາເຊວນີ້ໄດ໋. ແມ່ນ. ໂອ້ ມີລາຄາແພງກວ່ານີ້ກໍມີໄດ໋. ບໍ່ ຂ້ອຍ ມັນອອກມາໃໝ່ບໍ່? ຂ້ອຍຄືບໍ່ເຫັນ ແຕ່ເກົ່າມັນຄົງຊິດີຫັ້ນນະ. ບໍ່ ແຕ່ເກົ່າແບບສາຍສາກມັນກໍມີສາຍສາກໄອໂຟນເນາະ ນີ້. ເອີ ບໍ່ ນີ້ກໍມີຢູ່ນີ້. ແມ່ນ ນີ້ຊະ ໂຕມັນເປັນສາຍຈຸ້ມຢູ່ ມັນບໍ່ມີສາຍໄອໂຟນນະ ຄືແຕ່ເກົ່າມັນມີສາຍໄອໂຟນ. ບໍ່ ມັນເປັນໂຕໜັງສືໄທນະ ພີ່ນ້ອງເນາະ ຄິດວ່າຄົງຊິແບບດີຢູ່ດອກ ຂອງໄທເດ້ນີ້ ຂອງໄທເດ້ນີ້. ມັນຈະດີ ພີ່ນ້ອງເອີຍເນາະ ບາງເທື່ອເຮົາໄປຊື້ຢູ່ຮ້ານ ນັ້ນ ມັນກໍເປັນຂອງ ສ່ວນຫຼາຍເຮົາມັນຢາກຖືຂອງແບບວ່າ ຮຽນແບບທີ່ນັ້ນເນາະ. ອັນນີ້ຄືຊິຄັກຢູ່. ແມ່ນໆ ໂຕໜຶ່ງກໍແຮງດີກວ່ານີ້ເດ້ ບໍ່ແຊນ. ບໍ່ ບໍ່ ຂ້ອຍເບິ່ງນີ້ຄືຊິເປັນລຸ້ນດີຢູ່ນີ້ ຂ້ອຍເບິ່ງນີ້ 300 ບໍ່? 300 ວັດ ໜ້າກວ້າງຢູ່ເນາະ. ໜ້າກວ້າງໜ້າໃຫຍ່ເຕີບຢູ່ພີ່ນ້ອງເອີຍ. ຄັກໆໆໆ ໂອ້ຍເນາະ ເຄື່ອງຂອງເຕັມເຮືອນເລີຍບາດນີ້. ຮູ້ແລ້ວບໍ່ບັດນີ້ ມື້ໃດຊິຂຶ້ນ? ວັນທີ 26. ວັນທີ 26 ເນາະ. ເອົາມື້ຮອດໄວທີ່ສຸດເນາະ. ເພາະວ່າທາງບ່າວແອນເພິ່ນຈັດແຈງມາໃຫ້ເລື່ອງອັນເຄື່ອງຂຶ້ນເຮືອນຂຶ້ນຊານເນາະ. ອໍ ວັນທີ 26 ພີ່ນ້ອງເອີຍເນາະ ຕິດຕາມເບິ່ງນຳກັນ ເປັນມື້ຂຶ້ນເຮືອນໃໝ່ນ້ອງແຕ່ເນາະ. ມື້ນີ້ວັນທີຫຍັງວະ? 23 24 25 26. ນອນຢູ່ຕະຫຼາດສອງມື້. ຍັງອີກສອງມື້ເນາະ. ແມ່ນ ນອນສອງມື້. ເອົາ ອົດທົນ ອົດທົນ. ອີກສອງມື້ ອີກສອງມື້ກໍຖືວ່າໄດ້ນອນເຮືອນໃໝ່ແລ້ວ. ນີ້ຕິບເຂົ້າກໍຄືເປັນຕາແພງ. ຮະ? ຕິບເຂົ້າໄວ້ນະ. ໂອ້ ງາມໆ ຕິບເຂົ້າອັນນັ້ນກະ ກໍຕິດຕາມເບິ່ງບັດມື້ຮອດພີ່ນ້ອງເອີຍເນາະ ມື້ຮອດມື້ຂຶ້ນເຮືອນຂຶ້ນຊານ ວ່າຊິມີໃຜມາແດ່ເນາະ. ກະມາເບິດຫັ້ນແຫຼະເນາະ ທັງທີມງານ ທັງບ່າວອຸດິ ບ່າວບອດ ບ່າວຫຍັງເພິ່ນຫັ້ນແຫຼະພີ່ນ້ອງເອີຍເນາະ. ດຽວຊິໂທ. ເພາະວ່າເພິ່ນກະ ເພິ່ນວ່າມື້ອື່ນເພິ່ນຊິເຂົ້າມາຫຼິ້ນ. ເພິ່ນຊິເຂົ້າມາຢູ່ບໍ່? ແມ່ນ. ມື້ນີ້ເພິ່ນບໍ່ໄດ້ມາບໍ່ມື້ນີ້? ບໍ່ ເພິ່ນໄປວຽກມາແລ້ວເພິ່ນເມື່ອຍ ເພິ່ນບໍ່ໄດ້ມາ. ອໍ ມື້ເຊົ້າເພິ່ນຈັ່ງຊິເຂົ້າມາແຕ່ເຊົ້າເນາະ. ໂດຍ ມື້ເຊົ້າກະທາງນ້ອງເພິ່ນກະມາຮອດກະຍັງບໍ່ໄດ້ພັກຜ່ອນເລີຍ. ເອົາ ຖ້າພັກຜ່ອນມື້ແລງທີດຽວເນາະ. ມື້ແລງນີ້ຊິຍ່າງເຂົ້າເຮືອນອ້າຍໝານກ່ອນ ໄປຫຼິ້ນນຳເພິ່ນ. ອໍ ຊິໄປຫຼິ້ນຢູ່ຫັ້ນບໍ່? ໂອ້ ໄປຫຼິ້ນນຳອ້າຍໝານ. ຊິໄປ ຈັກຊິໄປຂໍສາກໂທລະສັບນຳເພິ່ນນຳ. ແບັດເບິດບໍ່? ແມ່ນ ມື້ອື່ນຊິໂທຫາ ເພາະວ່າໄຟກໍບໍ່ມີເນາະ. ແມ່ນ ປະຕູແກ້ວກໍບໍ່ມີພີ່ນ້ອງເອີຍ ໄຟກະ ເລື່ອງໄຟນີ້ ບ່າວວຽງເພິ່ນວ່າແນວໃດຊັ້ນເນາະ? ບ່າວວຽງເພິ່ນກໍວ່າ ແບບຜູ້ໃຫຍ່ເພິ່ນກໍຄາວຽກ ເພິ່ນກໍຍັງບໍ່ໄດ້ໂທມານະ ກໍຍັງບໍ່ໄດ້ແຊັດມາ. ຍັງບໍ່ທັນໄດ້ບອກວ່າແນວໃດເນາະ. ໂດຍ ອໍ ປົກກະຕິເພິ່ນ ແຕ່ວ່າເປັນເລື່ອງງົບເລື່ອງຫຍັງ ເພິ່ນແຈ້ງວ່າມີແລ້ວບໍ່ ຫຼືວ່າແນວໃດ? ຍັງບໍ່ຮູ້ນີ້ ຍັງບໍ່ ຫຼືວ່າແນວໃດ ຫາກເພິ່ນວ່າໃຫ້ຖາມຊ່າງໄຟກ່ອນວ່າເທົ່າໃດ. ມື້ເຊົ້ານີ້ບໍ່ ເພິ່ນວ່າຊ່າງໄຟເພິ່ນມາບໍ່? ແມ່ນ ແມ່ເຖົ້າແກ້ວກໍວ່າມາ. ເພິ່ນມາປະເມີນເບິ່ງບໍ່? ແລ້ວກໍກູ ມີທັງຝາ ມີທັງເຕົາ ຄົບເບິດເລີຍນີ້ເນາະ ເຄື່ອງໃຊ້ໃນຄົວເຮືອນ ມຸ້ງກໍມີ. ເກັ່ງໃດ ປາ ທຸກສິ່ງທຸກຢ່າງເລີຍ ຄົບເບິດເລີຍ ແມ່ນ ຄົບເບິດເລີຍພີ່ນ້ອງເອີຍ. ເກັ່ງໆ ນີ້ນ້ອງນະ ງາມ ອັນນີ້ໄດ້ບໍ່? ນີ້ນະ ຂຽງນີ້ ເນາະ ເບິ່ງຫາ ໂອ້ ເປັນຕາຮັກແທ້ເນາະ ຂຽງກະ. ອັນນັ້ນແຫຼະນ້ອງວ່າຊິກ້າ ຊິກ້າວ່າຊອຍຊີ້ນໃຊ່ບໍ່ລະບາດນີ້? ຂຽງກະດອນ. ເອົາມາແຍງເບິ່ງ. ເອົາມາແຍງໄດ້ບໍ່? ເອົາມາແຍງ ແຍງຖ້າເບື່ອຜູ້ໃດຈຶ່ງເອົາຊີ້ນມາຊອຍໃສ່ບາດນີ້. ຫາງົບ ຫາເຮັດຊອຍຈຸກ່ອນ. ຈັ່ງຊອຍບໍ່? ໂອ້ ສະໜຸກຊິເອົາໄວ້ເທິງຫົວມັນນອນ. ບໍ່ ມັນສູງໂພດ. ມັນງັດບໍ່? ມັນງັດ ມັນວິດ. ຂ້ອຍເລັດກັບປູໃສ່ເດ້. ໂຕນີ້ຕັ້ງນີ້ບໍ່? ເພິ່ນວ່າເພິ່ນຊິສາດໃສ່ບ່ອນນອນເລີຍ ເພິ່ນວ່າ. ມັນແຈ້ງໆເນາະ. ໄປເຮົາຊິນອນເຮົາກໍປິດໄວ້ເນາະ ຕອນເຮົາອັນເຮົາກໍອັນນັ້ນໄວ້ກ່ອນ. ກຳລັງຕິດຕັ້ງໄຟໂຊລາພີ່ນ້ອງເອີຍເນາະ. ດີເດີ. ຝົນກໍແບບເວລາຕົກກໍ ໂອ້ຍ ເປັນຕາຢ້ານເນາະ. ຕົວບໍ່ມີບັງຢູ່ເນາະ. ປຽກເບິດບໍ່? ເອົາປຽກເບິດເລີຍ ສາດ ມັນສາດເຂົ້າມາ. ລົມພັດມາທາງນີ້ທາງນີ້ແລ້ວມັນປຽກ. ບໍ່ ຖ້າວ່າຝົນຕົກທຳມະດາມັນກໍບໍ່ເປັນຫຍັງດອກ. ຖ້າມັນຕົກແບບມັນລົມມັນກະ ໂອ້ ມັນກະສາດເຂົ້າຄືເກົ່າເດ້. ຖ້າຕອນນີ້ບໍ່ຊັດເນາະ. ພຽງ ມັນກະເຂົ້າຄືເກົ່າ ເພາະວ່າກະເຄີຍນັ້ນຢູ່ພີ່ນ້ອງເອີຍ ເລື່ອງຝົນສາດອະ. ເຮົາ ດີບໍ່? ແມ່ນຢູ່ບໍ່? ດີເດີ. ໂອ້ຍ ບັກໃຫຍ່ເນາະ. ໃຫຍ່ແຮງເນາະ. ໂອ້ຍ ພີ່ນ້ອງເອີຍ ເບິ່ງແດ່. ມັນກົ້ມລົງ. ບໍ່ແລະ ໜ້າມັນກົ້ມລົງ ມັນກໍບໍ່ເຫັນຮຸ່ງແຫຼະ. ໄດ້ ຊັ້ນແລ້ວ ຖືກແລ້ວ. ເອົາຕົວນີ້ເລີຍ ໃສ່ນີ້ເລີຍ. ທາງນ້ອງເພິ່ນຕິດຕັ້ງໄຟໂຊລາພີ່ນ້ອງເອີຍເນາະ. ໂອ້ ຕິດແບບງ່າຍໆ. ນີ້ປ້າເຈົ້າ. ຮະ ໃຜນະ? ປ້າເທືອງ. ເອີ ເອື້ອຍເທືອງ ສາວເທືອງ. ເອົາ ຈັບຢູ່ ຖ່າຍຮູບກັບໂຊລາເຊວນີ້. ນີ້ ພີ່ນ້ອງເອີຍເນາະ ເອົາມາຈອບເບິ່ງເຮືອນລາວຈັກເນາະ. ເອີ ເອົາມາຈອບເບິ່ງເຮືອນລາວ. ຖືວ່າແລ້ວບໍ່? ເອົາໄວ້ດີໆໄດ້ຕົວນີ້. ອໍ ມານີ້ ໂປ່ງຈິຕຶ້ງບັດນີ້ເນາະ. ຕົກລົງແຕກ. ສະບາຍດີ. ເອີ ເນາະ ສະບາຍດີ. ກະດຽວວ່າເມືອປ້າກັນແຫຼະ. ຍັງຢູ່. ຢ້ານວ່າຄຽດບ່າວແສນວ່າບໍ່ຂີ່ແສນບ່າວໃສ່ຊິຍ່າງເມືອ ບໍ່ແມ່ນບໍ່ລະ? ບໍ່ເດ້ ມີແຕ່ຊິເອົາໄປເຈລົດໃຫ້ລາວຍ່າງ. ຄຽດຫຍັງລະ? ຮະ? ຄຽດຫຍັງລະ? ຄຽດເຈົ້າເມືອປ້າຂ້ອຍ ເຈົ້າໃຫ້ຂ້ອຍນັ່ງຢູ່. ບໍ່ປ້າຊ່ຳນີ້. ໂອ້ ຄຽດໂລດຊະ ອາດຊິຄຽດດີໆກໍໄດ້ ມາປ້າເນາະ ເນາະ ມາປ້າຊ່ຳນີ້ຄືກັນເນາະ. ໂອ້ຍ ໂງ່ເດ້ ຍ່າງເມືອແລ້ວແຫຼະ. ເອີ ຍ່າງເມືອໂລດ. ເມືອບໍ່ ເຫັນບໍ່ໄດ້ບໍ່? ບໍ່ໄດ້. ບໍ່ໃຫ້ເມືອບໍ່? ບໍ່ ມັນ ນັກລົດບໍ່? ນັກລົດ. ສະເລັງອັນນີ້. ເອີ ເອົາເມືອນຳ. ນັກລົດອີກ ຢ່າຕິດແຕກອີກ. ຢ້ານເບຣກແຕກບໍ່? ຍ່າງເມືອແລ້ວເຈົ້າ. ຍ່າງ ມີແຕ່ຍ່າງເທົ່ານັ້ນແຫຼະ. ບໍ່ຍ່າງກະນ້ອງກະໃຊ້ນອນຢູ່ດອກ ເຮົາບໍ່ມີຜ້າຫົ່ມເດ້. ເອີ ເນາະ ຍ່າງເມືອຄືເກົ່າແຫຼະເນາະ. ເວົ້າແບບນີ້ ໂອ້ ເຮັດຈັ່ງໃດເດ້. ນອນເປັນໝູ່ເນາະ ນອນເປັນໝູ່ນ້ອງແຕກໍໄດ້ ມື້ແລງນີ້ ນີ້ ເປັນຍາມກໍໄດ້. ເປັນ ລປພ ບໍ່? ເປັນ ລປພ ຄືຢູ່ໄດ໋ ໂຈນເຫັນຢູ່ໃນປົບກ່ອນຢູ່ ຂ້ອຍວ່າ. ໂຕໃຫຍ່ເນາະ. ເຂົາບໍ່ເຫັນຕິ ເຂົາວ່າຕຸ້ຍ ໂອ້ ແລ່ນລຳບາກ. ແຕ່ວ່າແລ່ນປົບໄດ້. ບໍ່ແລ້ວ ຈະແລ່ນບໍ່ທັນດອກ ຕຸ້ຍເດ້. ເອີ ເອີ ຫຍອກກັນໄປຊື່ເດີພີ່ນ້ອງເດີເນາະ ຢ່າຖືສາກັນ ບໍ່ໄດ້ເວົ້າໄດ້ຫົວເນາະ ຖ້າບໍ່ເວົ້າຫຍອກກໍບໍ່ໄດ້ຫົວ. ເບິ່ງເດີ ຊິໄຕ່ເບິ່ງເດີ. ໄຕ່ຢູ່ຫັ້ນເນາະ. ເອົາ ມັນບໍ່ເຖິງ. ມັນບໍ່ເຖິງ. ເອົາເລີຍ ໄຕ່ເລີຍ. ໂອ້ຍ ຂອງມັນເອງບໍ່ຈັກ ໃນໝູດ ຄົນອ່ານບໍ່ຈັກ. ໂອ້ ຈີ້ເຮັດນັ້ນເລີຍເນາະ. ບໍ່ຖືກແດດສາມາດຮຸ່ງໄດ້. ເອີ ເນາະ. ຍັງເຫຼື້ອມຕາບໍ່? ເຫຼື້ອມຕາ. ໂອ້ ໃສ່ແວ່ນ ໃສ່ແວ່ນ. ເຫຼື້ອມຕາອີ່ຫຼີ ໃສ່ແວ່ນກ່ອນຊັ້ນນະ. ໂອ້ ພີ່ນ້ອງເອີຍ. ມອດໄວ້ ມອດໄວ້ ມັນຊິ ເອີ ມອດໄວ້ຕິ ປິດ ປິດ ປິດບໍ່? ແຮງແດດມັນບໍ່ມີຊ້ຳ ບໍ່ແລ້ວມືດຕຶ๊ດ. ບໍ່ ແຈ້ງຄັກຢູ່ນີ້. ແມ່ນບໍ່? ເພາະວ່າເຂົາມາຄ່ຳຕິ ມັນຍັງບໍ່ມີແດດ. ເຈົ້າບໍ່ເອົາມາແຕ່ເວັນພຸ້ນ ບໍ່ມີແດດ. ຂ້ອຍກັບເມືອເດ້. ໄປຫິວເຂົ້າ ໄດ້ເມືອ. ເອົາ ສະບາຍດີເດີເນາະ ສະບາຍດີ. ໂອ້ ຄຳບັກເຫິງເຮົາໄດ້ສະບາຍດີ. ເປັນສູດເດ້ ເປັນສູດ. ຂ້າງໃນອີ່ຫຼີບໍ່? ເອົາ ສະບາຍດີເດີ ບ່າວສາລີເດີ. ເອີ ສະບາຍດີ. ໂອ້ຍ ບ່າວຈິດບໍ່ແມ່ນລັກເມືອປາກັນ. ເອີ ບ່າວຈິດ ຊິໄດ້ເມືອປາແລ້ວ ຈິດນະ. ຂຶ້ນເຮືອນຂຶ້ນຊານນີ້ມື້ໃດນີ້? ກະເລື່ອງຂຶ້ນເຮືອນຂຶ້ນຊານນີ້ ຊິເອົາວັນທີ 26 ບໍ່ ຫຼືວັນທີ 29 ຕົວນີ້ນະ. ເພາະວ່າມີສອງວັນນີ້ 26 ກັບ 29. ຕ້ອງຖາມເຈົ້າຂອງເຮືອນເພິ່ນນີ້ເດີ ເພິ່ນ ໜ້າຊິເອົາ 26 ບໍ່ ມັນຈັ່ງໄວ. ມັນຈັ່ງໄວ. ເຮົາກໍຍັງບໍ່ໄດ້ຖາມເຈົ້າຂອງເພິ່ນເດ້. ເອົາ ກະທາງຜູ້ໃຫຍ່ເພິ່ນວ່າແນວໃດຊັ້ນເນາະ ມັນກະບວກກັບທາງເຈົ້າຂອງເຮືອນ ແລ້ວກະຜູ້ໃຫຍ່ນຳເນາະ ຫຼັກໆກະຄືຜູ້ໃຫຍ່. ແມ່ນ. ຜູ້ໃຫຍ່ແຫຼະເພິ່ນວ່າແນວໃດ. ຂຶ້ນ 26 ທັນ 29 ຂຶ້ນ 29 ແຕ່ວ່າມາປີໜ້າຊິທັນຢູ່ 26 ເນາະ. ມັນກໍຂຶ້ນນຳຜູ້ໃຫຍ່ຄືເວົ້າແຫຼະເນາະ ກັບທາງນ້ອງແຕເພິ່ນແຫຼະ. ຕາມເພິ່ນ ທາງເພິ່ນບອກເນາະ. ແມ່ນ ອີງຕາມມັນແຫຼະເນາະ. ແມ່ນ ເອົາວັນໃດແຫຼະ? 26. 26. 26 ເນາະ. ຈະໄດ້ນອນໄວແລ້ວແຫຼະກະ. ເອົາ ຄັນ 26 ກະເຮົາກະຊິເວົ້າໝູ່ຄູ່ເລີຍເດີ. ຫາເລີຍໄດ້. ຫາໄດ້ບໍ່? ເອົາຊັ້ນເລີຍບໍ່? ເອົາມາຊິເລີຍໄດ້. ມາຈິດ ມາຈິດ. ເຄາະເປັນເລີຍບໍ່ເນາະ. ເອົ້າ ກໍມີແດ່ໜ້ອຍໜຶ່ງຫັ້ນແຫຼະ. ເອີ້ນມານີ້ ມານີ້. ຊິຄ່ຳຊິໄປໃສ? ຊວນກັນໄປກັນກົບ. ຍັງບໍ່ໄດ້ຄ່ຳກັນເນາະ ໃຈເຢັນ. ເອີ ວ່ານ້ອງວ່າຢາກຫາຂຶ້ນເຮືອນເລີຍເດ້. ຫາຂຶ້ນເຮືອນເລີຍ ຫາຂຶ້ນເຮືອນເລີຍໄດ້ນີ້. ມື້ນີ້ເລີຍ ມື້ນີ້ເລີຍ. ຍັງ ເອີ ວັນທີ 26 ບໍ່ບາດນີ້? ເອົາ ເອົາເອື້ອຍມານຳເດີ. ເອົາເອື້ອຍມານຳ. ແມ່ນ ເອົາເສຍນຳເດີ ເອົາເອື້ອຍມານຳ. ໂດຍ ໂດຍ. ເບິ່ງຕາມຄວາມເປັນຈິງ ມາບໍ່ໄດ້ດີ. ພໍ່ລຸງອ່ອນໄດ້ນີ້. ພໍ່ລຸງອ່ອນບໍ່? ພໍ່ລຸງອ່ອນ. ບໍ່ແມ່ນພໍ່ລູກຕິດ. ເອີ ລູກເມຍ. ພໍ່ລຸງອ່ອນ. ມີແຕ່ວັນພາກັນ ອັນນ່າ ມາຮ່ວມງານນຳເນາະ. ເອີ ມາອຸ່ນນຳກັນ. ເບິ່ງນຳກັນນັ້ນແຫຼະພີ່ນ້ອງ ວ່າຊິມາເວລາໃດ ມາໄດ້ເວລາໃດເນາະ. ຢາກໃຫ້ຊຸມອ້າຍນະຫາສາວບຸນນຳກັບບ່າວຕຽງ ບ່າວລີ. ເອົ້າ ບໍ່ໄດ້ແຊັດຖາມ ແຊັດບອກເພິ່ນແຫຼະ. ນ້ອງບໍ່ມີເຟສເພິ່ນເດ້ ເພາະວ່ານ້ອງຫຼິ້ນເຟສໃໝ່. ເຟສໃໝ່ກໍຄົ້ນເລີຍ ຄົ້ນເລີຍ. ຊື່ເຟສ ຄົ້ນຫາເບິ່ງເນາະ. ສາວບຸນບ້ານນາເນາະ. ແມ່ນ. ກໍ ແທ້ກໍໃຫ້ທາງນ້ອງຫັ້ນແຫຼະເນາະ ບອກເວົ້າເພິ່ນ ເຮົາມາຮອດມາເຖິງເດ້ເນາະ. ບອກນີ້ບໍ່ຄືເດ້. ບໍ່ຄືເດ້. ເລື່ອງບອກກໍບອກ ເລື່ອງບອກໃຫ້ນະບອກໄດ້ນະ ໄດ້ ແຕ່ວ່າມັນກະ ໃຫ້ທາງນ້ອງເພິ່ນ ເພິ່ນຊື່ເຟສເພິ່ນບໍ່ເຫັນແລ້ວກະຊິຫາວ່າແລ້ວ ເອົາເຟສ ບໍ່ຍາກດອກ ຄັນຈະຕັ້ງ ຖ້າວ່າເຈົ້າຢາກໄດ້ເຟສບຸກເພິ່ນນະ ບ່າວຕຽງ ຊ່ອງບ່າວຕຽງກັນ ໃນຄລິບ ຊ່ອງທາງຕິດຕໍ່ລາວຫຼາຍ ເອົາເບີໂທໂລດເນາະ. ເວົ້າງ່າຍໆກໍຄືເພິ່ນຊ່ອງທາງຕິດຕໍ່ເພິ່ນນະ ເພິ່ນຂຶ້ນໄວ້ໃນອັນໜ້າໃນຄລິບຢູ່ແລ້ວນະ. ຄືຂອງບ່າວສາລີຫັ້ນເດ້. ແບບດຽວກັນເນາະ. ກົດຕິ່ງໆໆ ເດ້. ໂທທາງ ທັງ LINE ທັງຫຍັງ. ອັນນັ້ນຄືບໍ່ຍາກພີ່ນ້ອງເນາະ ຖ້າວ່າຢາກຮູ້ຊ່ອງທາງຕິດຕໍ່ເນາະ. ທາງ YouTube ກໍໄດ້ ບໍ່ຍາກ. ພີ່ນ້ອງເອີຍເນາະ ບອກທາງນ້ອງເພິ່ນໄວ້ ວ່າເພິ່ນບໍ່ຮູ້ຫັ້ນນະ ເພິ່ນບໍ່ຮູ້ວິທີເນາະ ຕິດຕໍ່ຫາຫັ້ນນະ ແຕ່ວ່າທາງນ້ອງເພິ່ນກໍບໍ່ຈັກອີ່ຫຼີ ບໍ່ຈັກເນາະ. ແມ່ນວ່າອັນນັ້ນກໍນ້ອງກໍຊິໂທບອກເພິ່ນນຳ ແລ້ວກໍຢາກໃຫ້ອ້າຍນະໄປບອກເພິ່ນນຳ. ວ່າຄັນນັ້ນກໍຊິເວົ້ານຳແດ່ ກໍມາຂໍເພິ່ນເນາະ. ໂດຍ ໂດຍ ຄັນໄດ້ພໍໄດ້ ນັ້ນກໍຈັ່ງວ່າກັນ. ດຽວນ້ອງໂທບອກເພິ່ນເອງ ສ່ວນເຂົາໄດ້ຫັ້ນນະ. ສົ່ງຂ່າວຢູ່ໃນຜ່ານຊ່ອງ ຊ່ອງຊຸມອ້າຍນີ້ແຫຼະ ນີ້ກໍໄດ້ເນາະ. ຫາງົບມາຊື້ລາບງົວໃຫ້ກິນເດີ. ອັນນີ້ນະ ຂຶ້ນ ຂຶ້ນບໍ່ໄດ້ ໄດ້ເລົ່າຄົນຫຼາຍ ເວົ້າໄດ້ເລົ່າ ຂຶ້ນນີ້ກໍຂຶ້ນແບບລຽບງ່າຍເດ້ ຂຶ້ນແບບງ່າຍ ແຕ່ງຄັນທຳມະດາ ເວົ້າສິ່ງທີ່ມັນດີຊື່ໆນະ ເພາະວ່າເຮົາບໍ່ມີງົບທີ່ຈັດງານຫັ້ນນະ. ເອົາໃນການແບບກັບເຂົ້າກັບນ້ຳນີ້ກໍບໍ່ໄດ້ມີເນາະ. ບໍ່ມີ. ບັດໄດ້ມາຢູ່ໄດ້ກິນນີ້ໄດ້ຊະ ບ່າວແອນ? ບໍ່ມີ. ອໍ ບໍ່ມີງົບ ບໍ່ມີງົບ. ມີແຕ່ມາຍິນດີນຳເນາະ. ມີແຕ່ມາຍິນດີ ແບບວ່າເຮົາຊິຍ່າງສາມຮອບ ມັນຍິນດີນຳນ້ອງເພິ່ນກະ ຜູ້ໃດຊິເປັນທາງເນາະ ຫຼືວ່າຄຳເວົ້າເຮົາເອງ? ຄຳເວົ້າເຮົານີ້ ເອິກເອກ ເອິກເອກນີ້ແຫຼະ. ໄກ່ຂັນເຮົາເອງບໍ່? ໄກ່ຂັນເຮົາເອງແຫຼະ. ແລະກໍໃຫ້ແມ່ຕູ້ນັ້ນແຫຼະແຕ່ງໃຫ້ ໄກ່ຂັນ ເຖົ້າເດ້. ເຮົາກໍເວົ້າແນວໃດມັນດີຫັ້ນແຫຼະເນາະ. ແມ່ນ ກໍຊິໄປຫາຜູ້ບ້ານເພິ່ນນີ້. ອໍ ຢ່າລືມແລ້ວເນາະ. ແມ່ນ ແມ່ນ. ຫາທາງຜູ້ຫຼັກຜູ້ໃຫຍ່ເພິ່ນມາເວົ້ານະ ມາຂຶ້ນນຳເນາະ. ພັກຜ່ອນກ່ອນມື້ນີ້ເນາະ ຕັ້ງແຕ່ມາຮອດພີ່ນ້ອງເອີຍ. ເພິ່ນພາເຮັດພາວ່າ ທາງຜູ້ໃຫຍ່ເພິ່ນນັ້ນແຫຼະ ຜູ້ເພິ່ນ ມີງົບ. ບໍ່ຕິໄດ້ ແຕ່ເຮົາເອງກໍຍັງບໍ່ຕິ ກໍອັນໃດທີ່ ແມ່ນໆໆ ມັນງ່າຍກໍເຮັດເນາະ. ແມ່ນໆ. ໄດ້ສ່ຳນີ້ຫັ້ນນະ. ໂອ້ຍ ໄດ້ສ່ຳນີ້ຍັງຖືວ່າໂອເຄເດ້ນີ້ ຫຼາຍພໍສົມຄວນເດ້ນີ້. ຖືວ່າຄົບແລ້ວນີ້ນະ ພີ່ນ້ອງເອີຍເນາະ ເຄື່ອງກະເຮືອນກະຊານກໍປະມານນີ້ແຫຼະ. ແລ້ວຍ່ອງບໍ່ແມ່ນ ບໍ່ຄົບແຕ່ຖ່ານຢ່າງດຽວ. ຍັງແຕ່ຖ່ານເພິ່ນວ່າ. ມີຮອດກະດົກຜັກເນາະ. ຖ່ານໜ້າມື້ ຖ່ານໜ້າມື້ໃໝ່ກໍເອົາເຂົ້າມາເນາະ. ແນວຊ່ວຍເຂົາ ຄືເຂົາ ເອົາ ນຶກວ່າກະດົກຜັກແມ່ນບໍ່ນີ້? ເອົ້າ ກໍເປັນກະດົກນະຕິເນາະ ບໍ່ເອງແມ່ນບໍ່? ຊ່ວຍເຂົ້າເນາະ. ຊ່ວຍເຂົ້າ ເວລາຊ່ວຍມັນກໍບໍ່ຕິດເດ້. ມັນກໍບໍ່ຕິດ. ເຮົາກໍໄປຊື້ເນາະ. ພີ່ນ້ອງເອີຍ ຖ່ານບໍ່ຢາກຝົນຕົກເນາະ. ແມ່ນແລ້ວ ຝົນຕົກເດ້ ຖ່ານມາບໍ່ໃຫ້ທາງນ້ອງເພິ່ນ. ນີ້ພີ່ນ້ອງເອີຍເນາະ ປ້າ ຮຸ່ງ ຄືຊິຮຸ່ງຄັກອີ່ຫຼີ. ອັນໜຶ່ງບໍ່ນະ ດອກໄຟໜຶ່ງບໍ່? ສອງດອກຜູ້ໃດ. ເກັ່ງຄັກປານຫຍັງ. ຕິດຮຽບຮ້ອຍແລ້ວບໍ່ ວ່າແອນນະ? ປ້າໂຕ ຜູ້ໃດຍ່າງມາກໍເຫັນໂລດເລີຍເນາະ. ສາດໄປນີ້ເລີຍພີ່ນ້ອງເອີຍ. ໂຕລາຄາແພງກວ່ານີ້ກໍມີເດ້. 750,000 650,000. ຖືວ່າໃຫຍ່ເນາະ. ຄົນນະ ຢູ່ບ້ານເຂົາກໍທັນ. ແມ່ນໆ ເພາະມັນກໍເປັນຂອງໄທເດ້ ມັນກໍຄືຊິທົນຢູ່ ບາງອັນເຮົາວ່າມັນຖືກ ມັນໂຕມັນບໍ່ນັ້ນປານໃດຊີ້ນະ. ມັນກໍດີ ນີ້ພີ່ນ້ອງເອີຍເນາະ ເຮືອນຊານເພິ່ນກະ ໂອ້ ຄັກໆ ຕູ້ແກ້ວ. ຕູ້ແກ້ວກໍມາຍົກເຮືອນມື້ອື່ນບໍ່? ແມ່ຕູ້ແກ້ວ ສະບາຍດີ. ເປັນຫຍັງເດ້ ຄວັນກຸລຸກກຸກົວຢູ່ເນາະ? ດັງໄຟໄວ້. ໜຶ້ງເຂົ້າບໍ່? ບໍ່ ບໍ່ໄດ້ໜຶ້ງ. ບໍ່ໄດ້ໜຶ້ງ. ບໍ່ ເຮັດຫຍັງຈ້າ? ດັງໄຟຈຸໄວ້ອຸດຍຸງ. ໂອ້ ອຸດຍຸງບໍ່ນີ້? ຈັກໜ້ອຍເຈົ້າຂອງກໍຊິປົບຄືກັນເລີຍແບບນີ້ ຄວັນຊ້ຳເນາະ. ໄວ້ອຸດມັນຢູ່ກິນ. ມາຮອດມາເຖິງແລ້ວນ້ອງແຕກະເນາະ. ດີໃຈແລ້ວມາ. ຮອດມາເຖິງແລ້ວພີ່ນ້ອງເອີຍເນາະ ມີຫຍັງກະນີ້ແຫຼະ ເອີ້ນອັນຫາກັນ ມີຫຍັງກະເນາະ ພີ່ນ້ອງເອີຍ ຢູ່ໃກ້ກັນ ອາໄສໄປເພິ່ງກັນ ແລະ ຮັກແພງກັນ. ແມ່ນ ມີຫຍັງກະພີ່ນ້ອງເອີຍ ຢູ່ໃກ້ກັນເດ້ ນີ້ແຫຼະ ຢູ່ໃກ້ໆກັນເລີຍແຫຼະພີ່ນ້ອງເອີຍ ນີ້ນະເນາະ. ຮ້ອນກໍນອນນອກກໍໄດ້ນະ ບັດນີ້ແກ້ຕຽງຕົວນີ້ ອັນນີ້ບໍ່ງາມ. ກາງຄືນມັນໄຟແມ່ນ ຕັ້ງໄຟໄວ້ເນາະ. ຍາມຕອນແລງພີ່ນ້ອງເອີຍ ນ້ຳກໍໜຶ້ງນັ້ນແຫຼະ ກິນໄດ້ ເຂົາກໍອຸ່ນໃຫ້ຮຽບຮ້ອຍແລ້ວ. ມີແຕ່ວ່າກິນ ໂອ້ ບໍ່ດີ ເພິ່ນຈະໃຫ້ເຂົາອັນນັ້ນ. ດີແລ້ວພີ່ນ້ອງເອີຍເນາະ. ຄືເຫັນເພິ່ນແກ່ເສົາມາບໍ່ມື້ເຊົ້ານີ້ ແມ່ນບໍ່ ເສົາອັນນັ້ນບໍ່ປະຕູ? ນັ້ນແຫຼະ. ອັນນັ້ນນະ ເຮົາຊິຕັ້ງຂຶ້ນແລ້ວກະເຮັດ ໂອ້ ເຮັດ ບໍ່ໄດ້ເຮັດສູງເນາະ. ຄິດແລ້ວແຕ່ເພິ່ນ ລັກສະນະແບບຊີ້ນະ ບໍ່ໄດ້ກັນເນາະ. ໂດຍ. ຄວາມສູງ ກໍຊິສູງດ້ວຍນີ້ຢູ່ ສູງກວ່າຢູ່. ຂຶ້ນມາພັງ ຕາມທາງຜູ້ໃຫຍ່ເພິ່ນເຮັດໃຫ້ເນາະ ແນວໃດກໍໄດ້ເນາະ. ແນວໃດກໍໄດ້ເບິດ. ແມ່ນໆ ບໍ່ໄດ້ຕິໄດ້ວ່າ ເຮົາ ເພິ່ນຊ່ອຍມາສ່ຳນີ້ກໍ ເຮົາກໍ ໂອ້ ດີໃຈແລ້ວເນາະ. ໂອ້ ດີໃຈແລ້ວ ຫາໃຊ້ໄດ້ເບິດ. ແມ່ນໆ ພີ່ນ້ອງເອີຍ. ເທື່ອມາລິນ ກິນນີ້ກໍໄດ້ມາຍື່ນໃຫ້ເທື່ອ 10 20 ຊື້ຢາກິນ. ລາວຢູ່ໃສຊະຕອນນີ້ນະ? ອັນນີ້ຢູ່ເຮືອນນ້າສາວ. ຜູ້ຄົນເຮົາເຂົາເຫັນນະ ເຂົາໃຫ້ ເຂົາຫາໄປຊິບນະ. ລາວເຮັດງານເຮັດການຫຍັງຢູ່ຊຸມື້ນີ້? ເຂົາບໍ່ ໂອ້ເນາະ ບໍ່ໄດ້ເຮັດຫຍັງ. ເຈົ້າເຂົາດີ ວ່າບໍ່ແລ້ວເຂົາດີໃຈ. ຄືວ່ານະ ເພິ່ນເປັນຜູ້ສາວແລ້ວບໍ່ບັດນີ້ນະ? ເອົາ ໃນປ້າກັນໄດ້ໄປປ້າ. ໂອ້ ນີ້ເດ້ພີ່ນ້ອງເອີຍເນາະ ໝ່ອງຢູ່ໝ່ອງເຊົາໃກ້ກັນ ຄືວ່າລາວມາຢູ່ນີ້ກໍຖືວ່າໃກ້ກັນແຫຼະ ສອງສາມຄອບຄົວຢູ່ນີ້ເນາະ ໃກ້ໆກັນເນາະ. ເດ້ ຊິປຸກແລ້ວຫາ. ເພິ່ນມາໃສອີກຊະຢູ່ຫັ້ນນະ? ເອົາ ກັບພີ່ນ້ອງຊາວບ້ານນີ້ເດ້. ບໍ່ ຄັກແລ້ວ ຄັກແລ້ວຊະ. ນ້ອງມາລະມາຍັງທັນໄດ້ເບິດ. ເອົາ ດີໃຈນຳ ຈະໄດ້ເຮືອນໄດ້ຊານໃໝ່ເດີແມ່ຕູ້ເດີ. ດີໃຈນຳ ດີໃຈນຳ. ໂດຍ ເພິ່ນຊ່ອຍໆເນາະ. ເພິ່ນຊ່ອຍ ດີໃຈນຳ ຍັງວ່າ. ກໍບໍ່ແມ່ນເພິ່ນມາດອກ ອັນນີ້ກໍຢູ່ມາ 2 ປີແລ້ວເນາະ ມັນຝົນຫັ້ນນະ. ແລ້ວມັນກໍຮ້ອນ ນີ້ຢູ່ນີ້ເນາະ ມັນເມື່ອຍ ເຮົາມາເຕັມຫູເຕັມຕານະ. ໂດຍ ໂດຍ ດີແລ້ວ ດີແລ້ວ ຍ່າງໄປເບິ່ງເສົາກ່ອນເດີ. ຄັກແລ້ວ ຄັກແລ້ວພີ່ນ້ອງເອີຍ. ໝ່ອງນີ້ເພິ່ນຊິເຮັດນຳແມ່ຕູ້ເນາະ. ຄັກໆໆ ອ້າໂທ້ ເສົາກໍແກ່ນຄັກອີ່ຫຼີນີ້ເນາະ. ໂອ້ຍ ພີ່ນ້ອງເອີຍ ປວກນີ້ຈັບຫົວສຸກໃສ່ຍັງບໍ່ກິນ. ພີ່ນ້ອງເອີຍເນາະ ຖືວ່າໄມ້ແກ່ນຄັກອີ່ຫຼີ. ຈັບສຸກໃສ່ຍັງບໍ່ກິນພີ່ນ້ອງເອີຍ ປວກນີ້ ເພາະວ່າມັນເປັນໄມ້ແກ່ນອີ່ຫຼີ. ຄັກໆໆໆ ມາດຕະຖານດີໆ ພີ່ນ້ອງເອີຍ ຮ້ອຍ ໄມ້ຮ້ອຍເລີຍເນາະ. ເຮົາກໍດີໃຈນຳທາງແມ່ຕູ້ ແລ້ວກໍທາງນ້ອງແຕເນາະ ທີ່ມີທາງຜູ້ໃຫຍ່ເພິ່ນຊ່ອຍໆເຂົ້າມາ ບໍ່ໄດ້ຢູ່ໄດ້ເຊົາພີ່ນ້ອງເອີຍເນາະ. ຂໍໃຫ້ຢູ່ດີມີແຮງເບິດທຸກທ່ານທຸກຄົນ ເບິດສູ່ຜູ້ສູ່ຄົນນັ້ນແຫຼະເນາະ. ຂໍໃຫ້ອາຍຸໝັ້ນຂວັນຍືນເນາະ. ເຮັດສິ່ງໃດ ເຮັດການເຮັດງານອັນໃດກໍໃຫ້ຈະເລີນຮຸ່ງເຮືອງກ້າວໜ້າຕໍ່ໄປພີ່ນ້ອງເອີຍ. ຢູ່ດີມີແຮງທັງຄອບທັງຄົວເພິ່ນເນາະ. ສຳລັບຄລິບນີ້ກໍລ່ຳລາໄປກ່ອນແຫຼະພີ່ນ້ອງເອີຍ. ຢູ່ດີມີແຮງເບິດສູ່ຜູ້ສູ່ຄົນ ກໍຊິໄດ້ກັບປ້ານ້ອງແຕແລ້ວບາດນີ້ພີ່ນ້ອງເອີຍ. ຄ່ຳແລ້ວໃຫ້ລາວພັກຜ່ອນກ່ອນເນາະ. ກັບປ້າເດີ ກັບປ້າເດີ. ເອົາ ສະບາຍດີເດີພີ່ນ້ອງເດີເນາະ.